ພີ່ນ້ອງເຫັນລົດໄຖທາງໜ້າບໍ່ພີ່ນ້ອງ? ລົດໄຖຄັນນີ້ພີ່ນ້ອງເອີຍ 15-16 ປີເນາະ ແຕ່ວ່າຍັງໃຊ້ງານໄດ້ຢູ່ພີ່ນ້ອງ ແຕ່ວ່າກະຖູໆໄຖໆໄປ ມີເຈັບມີປ່ວຍແດ່ ມີໂຊ້ແດ່ ຄືຄົນເລີຍພີ່ນ້ອງເອີຍ. ອັນນີ້ໄດ້15-16 ປີພີ່ນ້ອງເອີຍ ລົດໄຖໂກລເດັນໂບເພິ່ນວ່າ. ແຕ່ກໍຍັງສູ້ຊີວິດ ກໍມີບ່ອນທີ່ສຶກຫຼໍ ຕາມການເວລາເນາະພີ່ນ້ອງເນາະ. ບ່າວກ້ອງກໍເຫັນມັນມາ ແລ້ວກໍໃຊ້ມາເບິດປີເລີຍປີນີ້ ໄປຫາຮັບຈ້າງໄຖນາ ໄປຫອກໄປໄຮ່ພີ່ນ້ອງເອີຍ ໄປສວນ ບໍ່ໄດ້ຢຸດໄດ້ຢ່ອນເລີຍ ໄປໄຖນາຄົນອື່ນມາແລ້ວ ກໍມາໄຖນາຕົວເອງພີ່ນ້ອງເອີຍ. ສູ້ຊົນຂະໜາດເລີຍລົດໄຖຄັນນີ້ພີ່ນ້ອງເອີຍ. ກະສູ້ຊົນມານຳກັບບ່າວກ້ອງຂະໜາດໃດ ແຕ່ວ່າຕາກະຍັງໃຊ້ບໍ່ໄດ້ພີ່ນ້ອງ ເພາະວ່າມັນຕາແຕກ ມີແຕ່ເຮົາໄປປ່ຽນໃໝ່. ເບິ່ງສະພາບໝໍ້ ເອີຍ ໝໍ້ອັນນັ້ນປ່ຽນໃໝ່ພີ່ນ້ອງເອີຍ ໝໍ້ນ້ຳນະປ່ຽນໃໝ່ ແຕ່ວ່າອັນຖັງນ້ຳມັນນີ້ ຍັງຖັງນ້ຳມັນເກົ່າ ຖັງນ້ຳມັນເດີມ ຕັ້ງແຕ່15-16 ປີ. ນີ້ພີ່ນ້ອງເອີຍ ເປັນຂອງຈີນເນາະ ໂກລເດັນໂບບໍ່ເພິ່ນວ່າເນາະ ບ່າວກ້ອງກໍບໍ່ຈັກ ເຂົາເຈົ້າມີແຕ່ບອກວ່າເປັນເຄື່ອງໂກລເດັນໂບ ເປັນເຄື່ອງທີ່ຜະລິດມາພ້ອມກັບອັນ ອີ່ຫຍັງເກາະ ET ບໍ່ ET 95 ຂອງໂຄໂບຕ້າບໍ່ພີ່ນ້ອງ ຖ້າວ່າບ່າວກ້ອງຈຳບໍ່ຜິດເນາະພີ່ນ້ອງເນາະ. ແຕ່ດຽວນີ້ນະ ບ່າວກ້ອງນະພີ່ນ້ອງເອີຍ ໃຊ້ງານມັນມາຫຼາຍ ເຫັນຜົນງານມັນມາກະບໍ່ແມ່ນໜ້ອຍເນາະ. ບ່າວກ້ອງຢາກໄດ້ລົດໄຖແລ້ວພີ່ນ້ອງ ຊຸມື້ນີ້ ເພາະວ່າຊິຕົນມັນແຮງເນາະ. ກະເຄື່ອງນີ້ກະມີແຕ່ຊິຄ່ອຍໃຊ້ໄປເລັກໆນ້ອຍໆເນາະ ໄປໄຮ່ໄປສວນ ເພາະວ່າບ່າວກ້ອງຊິໄດ້ອັນນັ້ນພີ່ນ້ອງ ຊິໄດ້ແກ່ລົດລາກ ລົດອັນປັ່ນເຂົ້າ ລົດສີເຂົ້ານະພີ່ນ້ອງເອີຍ ລົດຕີເຂົ້າ ຄືຝັ່ງໄທເພິ່ນເອີ້ນກໍໄດ້. ເພາະວ່າແຮງໂຕນີ້ມັນບໍ່ໄຫວແລ້ວພີ່ນ້ອງເອີຍ ແຮງໂຕນີ້ມັນບໍ່ໄຫວແລ້ວ ອີເຖົ້ານີ້ມັນບໍ່ໄຫວແລ້ວເນາະພີ່ນ້ອງເນາະ. ເພິ່ນສູ້ມານຳຫຼາຍແລ້ວເນາະ ເພິ່ນສູ້ມານຳຫຼາຍແລ້ວພີ່ນ້ອງເອີຍ. ເພິ່ນກໍຢາກຖອຍແດ່ແຫຼະເນາະພີ່ນ້ອງເນາະ. ສູ້ຊີວິດມານຳບ່າວກ້ອງຫຼາຍແຮງແລ້ວລົດຄັນ ແລ້ວກໍສູ້ຊີວິດນຳອີ່ພໍ່ ພໍ່ເຖົ້າມາຫຼາຍອີກເນາະ. ພວກຕີນເຫຼັກກໍມາພ້ອມກັນເບິດພີ່ນ້ອງເອີຍ. ອີ່ຫຍັງນີ້ ຊື່ອີ່ຫຍັງນະພີ່ນ້ອງ ບ່າວກ້ອງກໍບໍ່ຈັກ ອ່ານບໍ່ໄດ້. ໂຕໂຍຕ້າພີ່ນ້ອງເອີຍ ນີ້ ແມ່ນບໍ່ນີ້? ໜ້າຊິແມ່ນໂຕໂຍຕ້າອີ່ຫຍັງສັກຢ່າງ ມັນຄືອີ່ຫຍັງເນາະ. ຢາກໄດ້ລົດໄຖພີ່ນ້ອງເອີຍ ດຽວນີ້ ຈັກຊິເຮັດແນວໃດ. ປີກາຍນີ້ຫາເງິນວ່າຊິຊື້ລົດ ຢາກໄດ້ລົດໄຖຈັກຄັນ ແຕ່ລົດໄຖກໍລາຄາແພງຄັກພີ່ນ້ອງເອີຍ ລາຄາຕັ້ງຫົກເຈັດໝື່ນນະ ເກືອບແສນບາດນະ ລວມເຖິງເຮືອນເຖິງຫຍັງມັນນະພີ່ນ້ອງ ລວມເຖິງໝອກເຖິງຫຍັງ. ແຕ່ມາເບິ່ງສະພາບລົດເຈົ້າຂອງ ໂອ້ ຊິຕົນມັນຫຼາຍ ມັນສູ້ຊີວິດມານຳຫຼາຍຂະໜາດເລີຍພີ່ນ້ອງ. ແຕ່ກໍຍັງໃຊ້ໄດ້ປົກກະຕິດອກພີ່ນ້ອງເອີຍ ໄປໆມາໆ ແຕ່ກໍປຸກເກຍນະ ປຸກເກຍມັນນະພີ່ນ້ອງເອີຍ ກ່ອງເກຍມັນນະ ມັນຢາກຕິດແດ່ແຫຼະ ຈັກມັນເປັນອີ່ຫຍັງ ບ່າວກ້ອງກໍບໍ່ຈັກຄືກັນເນາະ. ມັນຝືດໆນະພີ່ນ້ອງເອີຍ ມັນຕິດມັນຝືດເນາະ. ເວລາເຮົາດຶງຄັນໂຍກນະພີ່ນ້ອງ ເວລາເຮົາດຶງຄັນໂຍກແນວນີ້ນະ ນີ້ເຫັນບໍ່? ດຶງຄັນໂຍກໄປ ມັນບໍ່ຢາກ ເວລາເຮົາເອົາລົງແລ້ວມັນບໍ່ຢາກດີດໄປເລີຍນະພີ່ນ້ອງ ມັນບໍ່ຢາກເກາະເນາະ ມັນບໍ່ຢາກເກາະ ມັນກໍເລີຍແບບຍາກແດ່ພີ່ນ້ອງເອີຍ ຈັກຊິເຮັດແນວໃດເນາະ. ຄັນມັນໄປສ້ອມແລ້ວມັນເສຍບໍ່ຫຼາຍກໍຊິໄປສ້ອມຢູ່ພີ່ນ້ອງເອີຍ ເພາະວ່າເຈົ້າຂອງຊິໄດ້ໃຊ້ມັນຫຼາຍແຮງ. ອັນນີ້ກໍອັນນັອດພີ່ນ້ອງ ແລ້ວກໍບີລົດໄຖ ທີ່ບ່າວກ້ອງໃສ່ຢູ່ເຮືອນ. ອັນນີ້ກໍຄືຫຼຸດເລີຍ ນັອດອັນນີ້ເສຍແລ້ວພີ່ນ້ອງ ນັອດອັນນີ້ເສຍ ພໍ່ເຖົ້າເອົາອັນນີ້ຮອງເອົາ. ບ່າວກ້ອງຊິບໍ່ຮອງດອກ ບ່າວກ້ອງຊິເອົາອອກເບິດເລີຍເນາະ. ມັນໄປຍາກມາຍາກພີ່ນ້ອງເອີຍ ຊິເອົາອອກເລີຍເນາະ ຊິເອົາອອກໄປໃສ່ອັນ ໄປໃສ່ຖົງ ເອົາໄປໃສ່ຖົງໄວ້ ເພາະວ່າມັນເປັນບີສຳລອງພີ່ນ້ອງເອີຍ ບີສຳລອງທີ່ບ່າວກ້ອງເອົາມາໃສ່ນີ້ແຫຼະ. ອັນນີ້ບໍ່ໄດ້ຄ່ອຍເອົາອອກພີ່ນ້ອງ ບໍ່ໄດ້ຄ່ອຍເບິ່ງຄ່ອຍຫຍັງມັນປານໃດ ໃສ່ຢ່າງດຽວ ມີແຕ່ປ່ຽນນ້ຳມັນເຄື່ອງໃໝ່ເນາະ. ປີນີ້ຄືວ່າປ່ຽນສອງເທື່ອ ເພາະວ່າບ່າວກ້ອງໃຊ້ງານໜັກແຮງ. ນ້ຳມັນໂຄ້ງນີ້ເບິດແລ້ວພີ່ນ້ອງເອີຍ ໂອ້ ຈົນໜຽວ. ມັນໂຄ້ງຢ້ານເບິດແລ້ວພີ່ນ້ອງເອີຍ ເຂົາເຈົ້າບໍ່ໄດ້ປ່ຽນເດ້ ມີແຕ່ຊື້ມາຕື່ມພີ່ນ້ອງເອີຍເນາະ. ຢາກໄດ້ລົດໃໝ່ແລ້ວພີ່ນ້ອງເອີຍ ເບິ່ງອັນນີ້ແຫຼະ ເບິ່ງມັນເຖົ້າແຮງແລ້ວ ຊິຕົນມັນ ກໍຢາກເກັບເປັນທີ່ລະລຶກໄວ້ ເອົາໄວ້ໄປໄຮ່ໄປສວນນະ ຫຼືວ່າຊິໄປເຮັດໃໝ່ ຊິໄປເຮັດເຄື່ອງໃໝ່ພີ່ນ້ອງ ໄປກວນໄປຫຍັງມັນໃໝ່ ໄປກວນແລ້ວກໍຊິໄປອັນ ແຕ່ງອັນນີ້ ແຕ່ງພວກອັນນີ້ພີ່ນ້ອງ ແຕ່ງທໍ່ແຕ່ງຫຍັງ ເຮັດໃຫ້ມັນເປັນຄືລົດຊິງນະ ແລ້ວກໍຊິປ່ຽນອັນນີ້ໃໝ່ພີ່ນ້ອງເອີຍ. ເບິ່ງນ້ຳມັນໄຫຼ ໂອ້ຍ ນ້ຳມັນເຫ່ຍອອກໃນນີ້ນະ ເພາະມັນເປືອງດອກ ມັນເຖົ້າແຮງແລ້ວ ມັນກໍເປືອງນ້ຳມູກນ້ຳມັນພີ່ນ້ອງເອີຍ ເປືອງຫຼາຍໆຢ່າງຫັ້ນແຫຼະ. ມີແຕ່ໝໍ້ນ້ຳ ໝໍ້ນ້ຳປ່ຽນໃໝ່ ອັນນີ້ 1200 ພີ່ນ້ອງ ໝໍ້ນ້ຳຈີນນີ້ແຫຼະ. ແຕ່ກີ້ມັນຈະເປັນທອງເຫຼືອງ ຊຸມື້ມັນເປັນຢາງພີ່ນ້ອງ ເປັນພາສຕິກເນາະ ແຕ່ກ່ອນມັນເປັນທອງເຫຼືອງເບິດພີ່ນ້ອງ. ນັອດອັນນີ້ກໍຫຼຸດອີກແລ້ວ ນັອດຫັກແລ້ວນີ້ພີ່ນ້ອງ ມັນຫຼຸດແລ້ວ ມີແຕ່ຊິໄປເຊື່ອມໃໝ່ ເຮັດໃໝ່. ມັນເຖົ້າແຮງແລ້ວ ບ່າວກ້ອງຊິໄປແກ້ໄຂໃໝ່ຢູ່ພີ່ນ້ອງ ເພາະວ່າມັນຍ້າຍມາ ນີ້ມັນຍ້າຍພີ່ນ້ອງເອີຍ. ພີ່ນ້ອງມີຄຳແນະນຳບໍ່ເນາະ ລົດໄຖແບບລາຄາແບບພໍຟັງຫັ້ນນະ ພໍໄປພໍມາແດ່. ອັນໂຕນີ້ມັນເຖົ້າແຮງແລ້ວເນາະ 15 16 ປີແລ້ວ ຢາກໄດ້ຄັນໃໝ່ພີ່ນ້ອງ. ເບິ່ງຕິມັນເຮັດນາ ເຮັດນາແມ່ນເບິດແຫຼະ ເຮັດນາ ໄຖນາແລ້ວເປັນທົ່ງພີ່ນ້ອງເອີຍ ແມ່ນເບິດເລີຍ. ແລ້ວບ່າວກ້ອງກໍໄປຫາຮັບຈ້າງອີກເບິດສອງສາມທົ່ງ ສາມທົ່ງປີນີ້ພີ່ນ້ອງເອີຍ ໄປອັນຮັບຈ້າງໄຖນາມາສາມທົ່ງປີນີ້ ຄືເອົາເພິ່ນນີ້ແຫຼະໄປໄຖພີ່ນ້ອງເອີຍ ຄືເອົາເພິ່ນໄປໄຖຢ່າງດຽວເລີຍເນາະ. ເພາະວ່າບ່າວກ້ອງກໍຈັກຊິເຮັດຈັ່ງໃດເນາະ ຄັນບໍ່ໃຊ້ກໍບໍ່ມີເງິນພີ່ນ້ອງເອີຍ ກໍຕ້ອງເອົາເພິ່ນໄປອັນ ໄປໄຖເນາະ. ເພາະວ່າຄັນເຮົາບໍ່ເອົາເພິ່ນໄປໄຖ ຫຼືວ່າຈອດໄວ້ຊື່ກໍຊິຕົນ ຊິຕົນເຈົ້າຂອງບໍ່ມີເງິນນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເບິ່ງມັນຊຶມ ມັນ ໂອ້ຍ ຊິຕົນມັນຈະວ່າ ພວກນີ້ຍັງໂອເຄຢູ່ພີ່ນ້ອງ ມີແຕ່ຂັດລ້າງດີໆ ກໍຍັງໃຊ້ງານໄດ້ປົກກະຕິ ພວກຖ່ານ ພວກໄຖ. ຜານໄຖສູ່ຢ່າງສູ່ແນວ ກໍໃຊ້ໄດ້ປົກກະຕິພີ່ນ້ອງ ມີແຕ່ມາກັບມັນເບິດ. ອັນນີ້ໂຄ້ງນີ້ກໍມາກັບມັນເບິດ ກໍຍັງໃຊ້ໄດ້ປົກກະຕິ ແຕ່ວ່າກໍຕິດຝືດແດ່ ເພາະວ່າເຮົາກໍດູແລມັນໜ້ອຍ. ໂຕນີ້ກໍ ອັນໜຶ່ງກໍບໍ່ມີເງິນອີກແດ່ແຫຼະພີ່ນ້ອງເອີຍ ບໍ່ມີເງິນອີກແດ່ແຫຼະ ມັນກໍເລີຍແບບ ມັນກໍເລີຍເສື່ອມໄປຕາມສະພາບມັນເນາະ. ແຕ່ວ່າມີເງິນແດ່ ຄົງຊິໄດ້ໄປປ່ຽນເຮັດສີສະວີວັນມັນຈັກໜ້ອຍເນາະ ໄປເຮັດເຄື່ອງໃໝ່ໃຫ້ມັນໜຸ່ມໆກວ່າເກົ່າເນາະ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍຢາກ ຊິຕົນມັນຫັ້ນແຫຼະ ຢາກໄປປ່ຽນພຸ້ນແຫຼະເນາະ. ຕົນມັນ ມັນກໍຢູ່ມາດົນແລ້ວເດ້ພີ່ນ້ອງເອີຍ ເບິ່ງຮູບຮ່າງຕິເນາະ ຢູ່ມາດົນແຮງເນາະ. ແຕ່ວ່ານ້ຳມູກນ້ຳມັນກໍຊິບໍ່ເປືອງກໍຄືບໍ່ເປືອງ ກໍພໍໄປພໍມາຢູ່ ກໍປົກກະຕິຢູ່ດອກພີ່ນ້ອງເອີຍ. ແຕ່ວ່າຝານີ້ຢາກຫຼຸດແດ່ ປິດບໍ່ແໜ້ນກໍຫຼຸດ ເພາະວ່າມັນຫຼວມ ເພາະວ່າບ່າວກ້ອງເອົາໄປຕຳອັນນະ ຕຳອີ່ຫຍັງເກາະ ເຂົາເອີ້ນຕຳມັອກລົດໄຖ ເຮືອນລົດໄຖຫັ້ນ ຝັ່ງໄທເອີ້ນເຮືອນລົດໄຖ. ບ່າວກ້ອງເອົາໄປຕຳເນາະ ເລີຍບຸ້ມ ອັນນີ້ກໍແຕກເນາະ. ບ່າວກ້ອງໝຸ່ນຍ້ອນບ່າວກ້ອງນະ ດຽວນີ້ບ່າວກ້ອງເອົາໄປໃຊ້ ເພາະວ່າຂັບລົດໄຖ ທີແລກຂັບລົດໄຖບໍ່ເປັນ ຖ້າວ່າຂັບລົດໄຖເປັນກໍອັນໂອເຄຢູ່ດອກພີ່ນ້ອງ. ຕອນແລກກໍມາເປັນຢູ່ນີ້ບ່າວກ້ອງນະ ແຕ່ກ່ອນກໍບໍ່ເປັນ. ເອົາ ພີ່ນ້ອງເອີຍ ຝາກເບິ່ງນຳກັນເດີພີ່ນ້ອງເອີຍ. ພີ່ນ້ອງແນະນຳຈັ່ງໃດ ຄັນວ່າເອົາໃຊ້ງານຕໍ່ກໍຕ້ອງແກ້ໄຂແນວໃດເນາະ ພີ່ນ້ອງເນາະ. ແຕ່ວ່າໃຊ້ຕໍ່ຕ້ອງແກ້ໄຂແນວໃດ ເພາະວ່າເຮົາກໍເບິດທາງແກ້ໄຂແລ້ວ. ກໍບໍ່ຮູ້ວ່າແກ້ໄຂກັບຊື້ໃໝ່ ຊິເບິດເງິນໜ້ອຍຫຼາຍສ່ຳໃດເນາະ ພີ່ນ້ອງເນາະ. ນ້ຳມັນໂຄ້ງອະ ຢາກເຫ່ຍແຖວຕີນນະ ພີ່ນ້ອງ ມັນຢາກຊຶມອອກ. ຊິໄດ້ມາຊື້ມາເຕີມມາເພີ່ມເອົາ ແລະແກ້ໄຂໃຫ້ມັນໃຊ້ໄປທຸເລົາ ທຸເລົາໄປສາກ່ອນນີ້ແຫຼະ ພີ່ນ້ອງເອີຍ. ເອົ້າ ບ່າວກ້ອງກໍຊິໄປລອງຄາດນາເບິ່ງຫັ້ນແຫຼະ ພີ່ນ້ອງເອີຍ ຄ່ຳແລ້ວ. ທັງເມຍທັງຫຍັງ ເຂົາເຈົ້າກໍ ໂອ້ ເຂົາເຈົ້າພາກັນຫຼົກກ້າ ພີ່ນ້ອງເອີຍ.